ເພາະວ່າເປັນວັດ ອັນນີ້ເປັນວັດທີ່ວ່າສາສະໜາພຸດເນາະ ທີ່ວ່າມີຕາມຄວາມເຊື່ອເຂົາເຈົ້າກໍຖືວ່າມີຄວາມສັກສິດເນາະ ຂໍພອນເນາະ ແຕ່ວ່າຈະອອກເປັນລັກສະນະຂອງຈີນເນາະ ເພາະວ່າໃນເມື່ອກ່ອນກໍຫວຽດນາມກໍຕົກເປັນຫົວເມືອງຂຶ້ນໃຫ້ກັບຈີນເນາະ. ເພິ່ນໃຫ້ຂຶ້ນມາຕົວນີ້ ຕ້ອງໄດ້ປົດເກີບເນາະ. ຂໍພອນທັງ ຄັນແມ່ນໃນໜັງຈີນກໍແມ່ນພະຖັງຊຳຈັງ ທີ່ວ່າເຄີຍເບິ່ງເນາະ ມີເຈົ້າແມ່ກວນອິມເນາະ. ສະຫຼຸບແລ້ວນີ້ກໍເປັນເທິງໆ ກໍຊິແມ່ນພະສຳມາສຳພຸດທະເຈົ້າເນາະ.